ະບາຍດີ, ຂ້າພະເຈົ້າຊື່ທ້າວ ພັນໄຊ ວີລະວັນເນາະ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບເຫດການທົດລອງກ່ຽວກັບເລນສຸມແສງເນາະ. ອຸປະກອນຂອງເຮົາກໍມີ ໜຶ່ງ ເລນສຸມແສງ, ສອງ ກໍຄືເປັນໃບໄມ້ແຫ້ງເນາະ. ເຊິ່ງເຮົາຈະອາໄສແສງຈາກດວງຕາເວັນເນາະ. ເປັນຈັ່ງໃດ ເຮົາໄປທົດລອງກັນເລີຍ. ເຮົາມາເລີ່ມການທົດລອງເລີຍ. ຕາມທິດສະດີເຮົາອາໄສແສງຈາກດວງຕາເວັນເນາະ, ເຊິ່ງວ່າເຮົາເບິ່ງການທົດລອງວ່າຊິໄໝ້ຫຼືບໍ່. ກ່ອນອື່ນຕ້ອງເຮັດໃຫ້ແສງນັ້ນສຸມຢູ່ບ່ອນດຽວກ່ອນເນາະ, ແລ້ວກໍໄປເຍືອງໃສ່ເສດໃບໄມ້ເນາະ. ຈະເຫັນວ່າເລີ່ມມີຄວັນຂຶ້ນມາເນາະ, ເພາະວ່າໄດ້ຮັບຄວາມຮ້ອນຈາກເລນສຸມແສງ. ເຫັນວ່າດົນໆໄປໃບໄມ້ນັ້ນຈະໄໝ້ຂຶ້ນເລື້ອຍໆເນາະ, ຈາກການທີ່ແສງນັ້ນສ່ອງລົງໄປໃສ່ເນາະ. ການທົດລອງມື້ກີ້ນີ້ກໍສະແດງໃຫ້ເຫັນວ່າເນາະ, ເລນສຸມແສງນີ້ມີຢູ່ຈຸດສຸມດຽວເນາະ. ເຮົາສະຫຼຸບໄດ້ວ່າເລນສຸມແສງນີ້ສະແດງວ່າແສງເຂົ້າມາຜ່ານ ແລ້ວກໍມີຢູ່ຈຸດສຸມໄປຈຸດສຸມດຽວ, ນີ້ຄືຈຸດນ້ອຍໆ ຄືເຮົາເຫັນມື້ກີ້ນີ້ເນາະ ແລະ ເຮັດໃຫ້ເກີດມີຄວາມຮ້ອນ. ສຳລັບການທົດລອງນີ້ ເຮົາສາມາດນຳໄປໃຊ້ໃນຊີວິດປະຈຳວັນ ໃນກໍລະນີທີ່ລືມກາໄຟ ເຊັ່ນ ໄປປ່າໄປດົງເນາະ, ສາມາດນຳໃຊ້ອັນເລນສຸມແສງນີ້ເຮັດໃຫ້ເກີດໄຟຂຶ້ນໄດ້ເນາະ. ເອົາ ຂໍຂອບໃຈ.